ບາຍດີ ສະບາຍດີທຸກຄົນເນາະ, ອັນນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງດີນາ Channel ເດີ. ອັນນີ້ກໍຢູ່ໄຮ່ຢູ່ນາຄືເກົ່າເນາະ, ນີ້ກໍນ້ອງຊາຍຊິພາກັນຍ່າງໄປຖຽງນັ້ນເນາະ, ກຳລັງມາແຕ່ໃນບ້ານເມື່ອກີ້ ກໍໄດ້ລືມຖ່າຍຄລິບເນາະ ເພາະວ່າແບັດກ້ອງມັນເບິດ. ອັນນີ້ກໍຢູ່ໄຮ່ຢູ່ນາຄືເກົ່າເດີ, ນີ້ກໍຖຽງຂອງຂ້ອຍເອງເດີທຸກຄົນ. ກໍຊິປະມານນີ້ເນາະ ບັນຍາກາດບ້ານເຮົາ. ມື້ນີ້ກໍແດດ ແດດ ອາກາດແດດອີ່ຫຼີ. ເອົາປາມາເນາະທຸກຄົນເນາະ, ປາມາແຕ່ໃນບ້ານ. ມີແຕ່ໝາ ໝູ ໝາ ເປັດ ໄກ່ ຫຼາຍ. ດຽວຊິພາທຸກຄົນຍ່າງໄປພຸ້ນເນາະທຸກຄົນເນາະ, ໄປເບິ່ງບັນຍາກາດຢູ່ຖຽງນັ້ນເດ້, ຖຽງຂອງພໍ່ໃຫຍ່. ໄປເດີ, ຖ່າຍບັນຍາກາດມາໃຫ້ທຸກຄົນໄດ້ເບິ່ງນຳ. ນີ້ກໍແດດ ແດດ. ລົມເຢັນແໝ ລົມເຢັນດີ. ມີແຕ່ງົວເນາະ ຢູ່ພຸ້ນ ຢູ່ພຸ້ນຖຽງ ເຫັນບໍ່? ອາດຊິບໍ່ທັນເຫັນດອກ. ຖຽງຢູ່ພຸ້ນ. ດຳ ໄປໃສ? ຫື? ແດດ ແດດ ຢູ່ບ້ານເຮົາ ຍາມນີ້ແດດ ແດດສະໜັດເລີຍ. ໂຄດແດດ. ມີແຕ່ງົວ. ອັນນີ້ກະເປັນສາເນາະທຸກຄົນເນາະ, ສານ້ຳ ສານ້ຳຈົກສາແຫວນ ບ່ອນເປັນນ້ຳ. ມີປາເດ້ຢູ່ນີ້ ມີປາຢູ່ ລ້ຽງປາ ພວກປາຄໍ່ ປາດຸກ. ບໍ່ໄດ້ເອົາປານິນມາໃສ່ເນາະທຸກຄົນເນາະ, ໃສ່ປານິນກະ ມັນກະຍາກໃຫຍ່ ຕ້ອງໄດ້ລ້ຽງຫຼາຍ. ແອະ ນີ້ນະ ເຫັນບໍ່ທຸກຄົນ ນ້ອງດີນາ. ອາແຈ ອາແຈ ອັນນີ້ເດີ ອາແຈ ເອີ້ນ ສະບາຍດີ ເວົ້າກ່ອນຕິ ສະບາຍດີ ສະບາຍດີ ສະບາຍດີ. ນີ້ ບໍ່ມາ ບໍ່ມາ ມັນຊິຕົກ. ສະບາຍດີ ມາເປີດໜັງໃຫ້ແດ່ຫຳ ເປີດໂທລະທັດໃຫ້ແດ່. ເອົາໜ້ອຍໄປເປີດໂທລະສັບ. ອັນນີ້ກໍຢູ່ໄຮ່ຢູ່ນາ ມີແຕ່ງົວເນາະ ກິນເຟືອງ. ນີ້ວ່າກົກດູ່ມັນ ກົກດູ່ໃບກຳລັງຊິປົ່ງເນາະທຸກຄົນເນາະ. ຝາກບັນຍາກາດທຸກຄົນ ມາໃຫ້ທຸກຄົນໄດ້ເບິ່ງໄດ້ຮັບຊົມນຳກັນເນາະທຸກຄົນເນາະ. ອາກາດບ້ານເຮົາກໍຊິປະມານນີ້ແຫຼະ ມີແຕ່ຝູງງົວ ມັນກິນເຟືອງ ເຟືອງແຫ້ງຢູ່. ອັນນີ້ກໍແມ່ນເປັນຖຽງນາຂອງພໍ່ໃຫຍ່ເດີທຸກຄົນເດີ. ກໍຊິປະມານນີ້ ຂ້ອຍກໍມາຢູ່ນີ້ແຫຼະ ມານັ່ງຫຼິ້ນຢູ່ນີ້ ບໍ່ມີວຽກ. ໃຜທີ່ເຫັນຄລິບນີ້ກໍຢ່າລືມກົດໄລ ກົດແຊ ກົດໄລ ກົດແຊ ກົດ Subscribe ກົດຕິດຕາມໃຫ້ຂ້ອຍແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບ. ປະມານນີ້ທຸກຄົນເນາະ ຫາຈ້າສຳແຮ. ສຳລັບຄລິບນີ້ກໍຂໍລາທຸກຄົນໄປກ່ອນ. ບາຍບາຍ ສະບາຍດີ.